ຊຸດຝຶກອົບຮົມຄູຝຶກຂັ້ນເມືອງ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໄດ້ສຳເລັດລົງໃນຕອນບ່າຍຂອງວັນທີ 8 ຕຸລາ 2025 ຢູ່ຫ້ອງປະຊຸມພະແນກການເງິນແຂວງ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ຫົວໜ້າພະແນກການເງິນແຂວງ, ມີຄູຝຶກຂັ້ນສູນກາງ, ທີມງານຄູຝຶກຂັ້ນແຂວງ ແລະ ສຳມະນາກອນຈາກຫ້ອງການການເງິນເຈັດຕົວເມືອງພາຍໃນແຂວງເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ ໃນຕະຫຼອດ 10 ວັນທີ່ຜ່ານມາ, ສຳມະນາກອນໄດ້ພ້ອມກັນຮຽນຮູ້ກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແຄັບປີ້ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ພາຍຫຼັງຝຶກອົບຮົມສຳເລັດແລ້ວ, ແມ່ນຈະໄດ້ສືບຕໍ່ຈັດຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງຂອງຕົນ ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກຂັ້ນເມືອງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ພ້ອມນີ້ໃນພິທີຍັງໄດ້ມອບຄອມພິວເຕີໂນ້ດບຸກໃຫ້ແກ່ນັກຝຶກອົບຮົມທີ່ມາຈາກຫ້ອງການການເງິນເຈັດຕົວເມືອງ, ເມືອງລະໜຶ່ງຊຸດ ເພື່ອນຳໄປໃຊ້ເຂົ້າໃນວຽກງານຂອງຕົນໃນຕໍ່ໜ້າ.